ເອົາເນາະພີ່ນ້ອງ ຕອນນີ້ກະລົງມືເນາະພີ່ນ້ອງ ລົງມືການເຮັດກະທ່ອມ ກະທ່ອມອ້າຍແກ້ວເນາະ. ໂອ້ ເພິ່ນຮູ້ຈັກເຮັດແປັບດຽວ. ໂອ້ ໄວອີ່ຫຼີ ໄວເນາະ ເພິ່ນມີຈັກ. ເອົາ ສະບາຍດີ ບ່າວສັນຍາ ບ່າວນ້ອຍ ບ່າວຫຼ້າ. ສະບາຍດີບ່າວພອນ ສະບາຍດີບ່າວນ້ອຍ ບ່າວສັນຍາເນາະ ພີ່ນ້ອງເອີຍ. ທີແລກຊຸມເຮົາວ່າຊິພາກັນເຮັດເນາະ ແມ່ນ ແຕ່ກໍເລີຍວ່າ ແມ່ນໆໆ ໄປ ຕ່າງຄົນກໍຕ່າງມີໜ້າທີ່ນັ້ນນະ. ແມ່ນ ແມ່ນແຫຼະ ມັນຫຼາຍວຽກເນາະ ບ່າວພອນເນາະ. ແມ່ນໆ ກໍເລີຍອັນ ຢ່າງເຮົາກໍບໍ່ມີເຄື່ອງມືຄືເພິ່ນນີ້ເນາະ. ແມ່ນໆ ຍາກໆໆ. ໂອ້ຍ ພາກັນແຂ້ວແຫ້ນບໍ່ໄດ້. ແມ່ນ ໄທກະເປີດ ເພິ່ນມີຈັກ ສະບາຍ ສະບາຍ ແປັບດຽວ. ສະແດງວ່າລາວເປັນຊ່າງໄດ໋ນີ້ເນາະ. ໂອ້ ເບິ່ງແນ່ ລາວເຮັດແປັບດຽວນີ້. ໄວ ລາວເຮັດແບບຄືມືອາຊີບເລີຍ. ແມ່ນ ມືອາຊີບ. ແປັບດຽວແລ້ວໄດ໋ນີ້ເນາະ. ຫຼັງຄາກໍເອົາບໍ່ຢູ່ບໍ່ນ້ອຍ. ໂຄງຫຼັງຄາບໍ່ສາວ? ໂຄງຫຼັງຄາ. ໂອ້ ມືອາຊີບເນາະ ເພິ່ນມາເພິ່ນເຂົ້າໃຈຄວາມເລີຍ. ແມ່ນ ເບິ່ງການເພິ່ນເຮັດກໍຄ່ອງແຄ່ວ ວັບວິບວັບວິບ. ຂັ້ນຊົນນະບົດ ແລະ ການພັດທະນາການຮ່ວມມື ໂດຍ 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 ພາກລັດຊ່ວຍເຫຼືອຢ່າງເປັນທາງການ. ໂດຍ ໂອ້ຍ ຄັກໆ ໆ ເປັນແຂ້ງເປັນຂາຕົວນີ້ ເຮົາກໍຈະໃຫ້ເພິ່ນຢູ່ຊົ່ວຄາວໄປກ່ອນເນາະ. ເນາະພີ່ນ້ອງ ແຕ່ວ່າບັນຫານີ້ ໄມ້ນີ້ຈະບໍ່ພໍພີ່ນ້ອງເອີຍ ອາດຈະພໍແຕ່ໂຄງຫຼັງຄານັ້ນແຫຼະ. ໂດຍ ບໍ່ພໍໄມ້ ໄມ້ອັນໂຕທີ່ເພິ່ນຊິເຮັດພື້ນຫັ້ນນະ ເຮັດພື້ນຕຽງວ່າຊັ້ນຊະ. ນີ້ແຫຼະ ເພິ່ນເຮັດປັບປິບປັບປິບ. ເພິ່ນວ່າໄມ້ບໍ່ພໍ. ແມ່ນແຫຼະ ເຮົາກໍຍັງກັງວົນເລື່ອງໂຕນີ້ຢູ່. ແມ່ນ ຈັກຊິໄປຫາຢູ່ໃສກໍມານີ້. ຕ້ອງໄດ້ໂທຫາອັນເຈົ້າຂອງທີ່ດິນນີ້ເດ້ ຂໍນຳເພິ່ນ. ຂໍຕັດແຖວນີ້ບໍ່? ແມ່ນໆ. ຖ້າວ່າມີໄມ້ຄາຍໄມ້ສີ່ແປດກໍຍັງວ່າ ບໍ່ມີ ອັນເຮັດບ່ອນເພິ່ນນອນນະ ເອົາເປັນໄມ້ສີ່ແປດ. ໂອ້ ແຮງດີແລ້ວບໍ່ພອນແບບນັ້ນ. ມັນບໍ່ມີເພິ່ນຂາຍນະນະ. ເປັນໄມ້ປູບ່ອນໃສ່ເປັນ ເຮັດເປັນຕຽງເດ້ຫັ້ນເດ້. ມີບໍ່ອ້າຍແທ້ນີ້? ໜ້າທີ່ເຮົາຫາໄມ້ ແບບເຂົາມີລົດງ່າຍ ວ່າງ່າຍກະຫາໄມ້ປີກໄວ້ຫຍັງ ກະແບບອາດເປັນໄມ້ 18 ແບບເປັນຫຼ່ຽມນະ. ຫຼືວ່ານຳພໍ່ສິງມີບໍ່ເນາະ? ພໍ່ສິງແລ້ວຄ້າຍໆເດ້. ເຮັດເປັນຕຽງເອົາໄມ້ 18 ແຮງດີເນາະ. ໄປເອົາໄດ້ໄມ້ນຳພໍ່ສິງ ບໍ່ໄດ້ເອິດ. ແຕ່ກີ້ກໍເຄີຍມີລົດໄຖລົດຫຍັງ ບໍ່ໄດ້ວ່າຊິຄຸຍກັນຊິຄ່າພາລະໜ້າທີ່ອາຊີບຕິດໂຕ. ເຄີຍແກ່ໄມ້ສົ່ງລູກຜູ້ແກ່ກອກປາກຊ່ອງໂດ. ລົດໄຖ ແກ່ໄມ້ເສັ້ນໄຖ. ໂດຍ ໂດຍ. ເຄີຍໄປຢູ່ ຜ່ານມາ ແຕ່ວ່າມັນຄືວ່າແຫຼະ ສັງຄົມເນາະ ໂລກໃນປັດຈຸບັນນີ້ເວົ້າເລື່ອງການປັບປຸງປ່ຽນແປງທຸກສະຖານະການ. ແມ່ນ ມັນມີການລົ້ມຈົມ ການຈຸດອ່ອນ. ໂດຍ ມີຈຸດອ່ອນ ແລະ ຈຸດແຂງໜ້ອຍເນາະ. ເຮັດເອົາເອງ. ໂດຍ ການນຳໃຊ້. ໂດຍ ໂດຍ ແມ່ນ. ບໍ່ຄືກັບວ່າຄັນບໍ່ມີຕົ້ນທີ່ເພິ່ງເປັນຫຼັກ ຄືອີກຢ່າງ ຫຼັກເຂົາຫຼັກມີ ແຕ່ກໍຕ້ອງສູ້ ເພິ່ນວ່າຢາກໄດ້. ຫຼັກໃຫຍ່ແຕ່ບໍ່ມີແກ່ນກໍຢູ່ບໍ່ໄດ້ ບໍ່ເປັນຫຼັກຄືເກົ່າ. ແຕ່ຫຼັກນ້ອຍຖ້າວ່າເປັນແກ່ນກໍຄືຊິທົນທານຢູ່. ແມ່ນ. ໂອ້ ອ້າຍເວົ້າມີເຫດຜົນ. ຄືເຮົາເນາະ ເຮົາເວົ້າງ່າຍ ຄືເຮົາເວົ້າງ່າຍປັດຈຸບັນນີ້ ອີກຢ່າງພາລະໜ້າທີ່ການສາມັກຄີ ການນຳໃຊ້ໃນພັກລັດວາງໄວ້ໃນປະເທດ ເຮົາກໍອາໄສພັກລັດໄດ້ຢູ່ ຈຶ່ງວ່າເອົາຕົວລອດ ແລະກະການປະເມີນເປັນບົດບາດ ຫຼື ສິດໜ້າທີ່ຂອງຂັ້ນປະທານປະເທດ ການນຳໃຊ້ໃນກົດໝາຍຂອງອາຍາເນາະ. ເວົ້າເພິ່ນໃຫ້ ໂອ້ ໄວຂະໜາດ ຍັງຈັກຄົນອ້າຍຢູ່ເຮືອນຫະ? ໃຜ? ອັນຢູ່ເຮືອນຫັ້ນ ຊ່າງ ຍັງຈັກຄົນຊິມານີ້? ນ້ອງຊາຍລາວວ່າຊິມາ ຈັກແຫຼະ ເຮົາກໍບໍ່ເຄີຍໄດ້ສູ້ແບບ ໄດ້ໃສ່ເຂົ້າຄັນໂດຍໄປນຳກັນ ລອຍຍ່າງ ບາງທີກໍໄປ ບໍ່ໄປກໍຄືວ່າຄືຕົວະ. ເພິ່ນວ່າຊິມາເນາະ. ເຂົາເຈົ້າເຮັດຄົນດຽວກໍໄວຢູ່ດອກເນາະ. ຄົນໂສດກັບຄົນບໍ່ໂສດແຕກຕ່າງກັນເດ້. ໂອ້ ເຈົ້າຄົນໂສດບໍ່ເຈົ້າ? ບໍ່ ລາວຍັງໂສດ ໂອ້ ໄດ້ເຄີຍແລ້ວ. ເຈົ້າຫັ້ນໄດ້ເຄີຍແລ້ວ? ໂອ້ ໂອ້ ສາວໄດ້ຜົວແລ້ວ. ລູກສາວໄດ້ຜົວແລ້ວອ້າຍ? ໄດ້ແລ້ວ. ໝົດແລ້ວບໍ່ ລູກສາວຫຼືຍັງ? ໄດ້ລູກສາວຜູ້ດຽວແຫຼະ. ໂອ້ ຜູ້ດຽວ. ບັກຫຼ້າສອງນ້ອງ ທາງເຮົາກໍມີຊີວິດແຍກທາງກັນໄປໃນປັດຈຸບັນນີ້ ໂສດ ຍ້ອນເຫດຜົນທີ່ການນຳໃຊ້ໃນສ່ວນຕົວ ກະໃນໂລກໂຊຊຽວ ເພາະວ່າເຮົາບໍ່ຢາກພັດທະນາຫຼາຍເນາະ ໄດ້ແຕ່ຄວາມເຂົ້າໃຈໃນຕົວເອງ ແລ້ວກະຄວາມອົດທົນ. ໂອ້ ເຈົ້າໄດ້ລູກເຂີຍເລີຍຕິອ້າຍ? ລູກເຂີຍບ້ານໃດອ້າຍ? ຄິດວ່າເພິ່ນອາຍຸແບບ ເຮົາກຳລັງແບບມີລູກນ້ອຍໃດ໋ຊ່ຳນີ້. ເອົາບໍ່? ຂ້ອຍຄິດວ່າເຈົ້າກຳລັງມີລູກນ້ອຍເດ້ຊັ້ນນີ້ ເພາະວ່າໄດ້ລູກເຂີຍແລ້ວ. ໂອ້ ສາມເມຍແລ້ວ. ສາມເມຍ ສາມເມຍແລ້ວ ປະກັນແລ້ວ ເມຍທີສາມນີ້ກໍໄດ້ລູກສອງ ເລີກເລີຍ. ອ້າຍນີ້ລາວເປັນຄົນແຂງແຮງເດ້ ເບິ່ງ. ບໍ່ແມ່ນວ່າຫຍັງ ເຮົາຄົນເດີນ ຄົນປະສົບປະການໃນຊີວິດ ຄືອີກຢ່າງບໍ່ໄດ້ວ່າໂມ້ ເວົ້າງ່າຍໆ ເວົ້າຄວາມຈິງ ແຕ່ບໍ່ໃຫ້ເຊື່ອ ເພາະປະສົບປະການເນາະ ໃນສັງຄົມຄືເຂົ້າໃຈການນຳໃຊ້ສ່ວນບຸກຄົນ ແລະ ຈິດຕະສາດໃຜມັນ ມັນແຕກຕ່າງກັນ ການນຳໃຊ້ຈຶ່ງແບບຈຸດອ່ອນ ແລະ ຈຸດດີ ຈຸດຊົ່ວຂອງຄົນເຮົາເນາະ. ອັນອ້າຍເຈົ້າຄິດດູ ອັນໝ່ອງຊິໄປເອົາໄມ້ນີ້ມີໝ່ອງໃດແດ່ ຊາເຈົ້າ? ຂ້ອຍກະເລື່ອງນີ້ເຮົາຮູ້ຢູ່ວ່າຊຸມເຈົ້າກະອາໄສຂັ້ນຄົນຂັ້ນພື້ນຖານ ຂຶ້ນເຂດທ້ອງຖິ່ນ ກະແມ່ນ ກະຕ້ອງປຶກສາຫາເຈົ້າຂອງສະຖານທີ່ດິນນີ້ແຫຼະ ໃຫ້ມີໃຜໃນບ້ານ ຫຼືວ່າພວກການບໍລິຫານວຽກນີ້ນະ. ແຕ່ວ່າ ສຶກສາເພິ່ນດູ ຈິງໆແລ້ວນະ ງ່າຍໆກໍບໍ່ແມ່ນນ້ອຍຫຍັງ ຊຸມເຈົ້າເອົາໄດ້ຢູ່ ບໍ່ໂທດ ແຕ່ເຂົ້າໃຈວ່າ ໄມ້ 18 ນະ ຊຸມເຈົ້າຍັງຮັກສາກຽດ ແລະ ສິດໜ້າທີ່ຂອງຂັ້ນທ້ອງຖິ່ນເປັນບ້ານ ແມ່ນ. ເພາະວ່າມັນກໍບໍ່ໄດ້ຫຼາຍນະ ໄມ້ 18 ນີ້ ນີ້ເດ້ ນີ້ແມ່ນບໍ່ ນີ້ມາແລ້ວນີ້. ບໍ່ ບໍ່ແມ່ນເນາະ. ຈັກໂຕ ຈັກໂຕ ບໍ່ຍາຄິດວ່າ ອັນຄິດວ່ານີ້ 3 ແມັດນີ້ ໂອ້ ມັນບໍ່ຍາກດອກ ມັນປະມານວ່າ ອັນ ມີແຕ່ອັນນີ້ ຫຼືວ່າມີແຕ່ຕົງມັນນີ້ ເຮັດເປັນຕຽງ ເປັນຕຽງຕົງນັ້ນແຫຼະ ພັງດິນນຳນີ້. ປະມານວ່າເບິ່ງຊິໄລ່ສີ່ແລ້ວຕົວນີ້ ສີ່ ພີ່ນ້ອງ ຫ້າ ຫົກ ໂອ້ ເປັນ 10 ໄດ້ບໍ່ກ່ອນ ເປັນ 10 ພຸ້ນເນາະ. ໂດຍ ເພາະວ່າເຮົາໃສ່ມັນຖີ່ເດ້ ເຮົາຢາກໃຫ້ມັນແຂງ ເປັນ 10 ພຸ້ນໃດ໋. ບາດນີ້ 10 ປາຍນີ້ເຮົາຕ້ອງໃສ່ເທິງອີກ ໃສ່ເທິງນີ້ຕ້ອງໃສ່ໂລດ ເພາະວ່າອັນນີ້ເຮົາຊິເຮັດແຕ່ຫຼັງຄາມັນແມ່ນບໍ່ອ້າຍ? ແຕ່ວ່າ ບໍ່ ອັນນີ້ພວກເຮົາ ເຮົາເບິ່ງນີ້ ເຫຼືອຈາກຫຼັງຄາ ລາວເຮັດຈັ່ງຊີ້ນີ້ ລາວຊິເຮັດຕົງບໍ່ນີ້ຫະ? ຈະເປັນໄມ້ກ້ອນຢືນ ເວົ້າງ່າຍໆ ໃຫ້ມັນແຂງ ເປັນໄມ້ກາດເທິງເດ້. ແມ່ນ ບໍ່ອ້າຍ ຫຼືວ່າຈະຊິເອົາອັນນີ້ເຮັດຕົງບໍ່ ຈະບາກແບບນີ້? ອັນນີ້ຫະ ໜ້າທີ່ຄັນມີໄມ້ໃຫຍ່ ເຮົາຊິເຮັດໂຕກ້ອນຢືນ ຕົງໄມ້ໃຫຍ່ແລ້ວດີ ມັນແຂງ. ຄັນບໍ່ມີກໍຊ່ຳນີ້ກໍເຮົາເຮັດໄດ້ ມີຄວາມສາມາດການແກ້ໄຂ. ໄດ້ ໄດ້ຊ່ຳນີ້. ອັນນີ້ລາວຈະເຮັດຕົງໄດ້ບໍ່ ພອນ ລາວບາກໃຫ້ເຮົາເບິ່ງນີ້. ເບິ່ງ ເຮົາເຮັດກ່ອນ ເຈົ້າຈະເບິ່ງ. ໂອເຄ ໂອເຄ. ໃຫ້ເຫັນຜົນໂລດນະ ນີ້ ມີແບບຢ່າງ ເຫັນບໍ່? ໂອ້ ນ້ອງອ້າຍແກ້ວ ອັນ ມື້ເຈົ້າໄປຕັດຫາ ຄັນແມ່ນຮູ້ວ່າເອົາເຫຼືອໆໄວ້ກໍໜ້າຈະດີເນາະ ຫຼືວ່າຕັດໄດ້ຊ່ຳນີ້ບໍ່ມື້ນັ້ນນະ? ກະອ້າຍບອກວ່າຕັດປະມານຈັກ ເອົາບໍ່ຫຼາຍນະ ກະຕັດເອົາຊ່ຳນີ້ແຫຼະ 10 ກວ່າລຳ. ໂດຍ. ໂອ້ ເຮືອນ ວ່າງ່າຍມັນວ່າ ເອີຍ ເຮືອນຂອງ ມັນນີ້ ອ້າຍທັງໄປສົ່ງນັ້ນກະ ເຈົ້າຜູ້ເລີ່ມຕົ້ນປະສົບການໃນ ບໍ່ນະ ຄົນທີ່ໄປສົ່ງກໍວ່າ ຊ່ຳນີ້ລະກໍພໍລະ ເອົາກໍພໍ ການທຳມາຫາກິນ ການດູແລເພື່ອຈະເອົາລອດຕົວເອງ ຖ້າວ່າເອົາເຫຼືອໆໄວ້ມັນຈະດີເນາະ. ໂດຍ ໂອ້ ໜ້າເສຍດາຍ ແຕ່ ຊິຍັງຫຼາຍປານໃດເຈົ້າຄິດວ່າ? ແຕ່ໄມ້ນີ້ຫຼາຍບໍ່? ບໍ່ອຶດ. ໂອ້ຍ ເສຍດາຍເດ້ພີ່ນ້ອງເອີຍ. ຫຼາຍໆຢ່າງກ່ອນວ່າ ໂດຍ ໂດຍ ໂຕເທິງແລ້ວກໍໂຕເຮົາຊິກາດຂວາງນີ້ເດ້ ເພື່ອຊິໄດ້ປູກ. ຄັນແມ່ນເອົາເຫຼືອໆໄວ້ນີ້ຄັກເນາະ. ໂດຍ ກໍສວນນະ. ເອົາເນາະພີ່ນ້ອງ ຕອນນີ້ກໍຊ່າງມາເພີ່ມອີກແລ້ວເນາະ ກໍຄືຜູ້ຊ່ວຍເພິ່ນມາເພີ່ມ ບໍ່ແມ່ນຊ່າງເນາະ ຜູ້ຊ່ວຍເພິ່ນມາເພີ່ມໜຶ່ງຄົນ ສາມຄົນ ອ້າຍແກ້ວ. ໂອ້ ເປັນ ໄດ້ເສີຍເນາະພີ່ນ້ອງ ໄດ້ເສີຍເຮັດຕູບ. ຊິເອົາເຮັດຫຍັງອ້າຍນະ? ເວລາເຮົາໃສ່ຄ້ຳກາງມັນ ໂອ້ ຄື ເຮົາເປັນເນັດ ເອົາເສົາເນັດຊື່ ໆ ນ້ຳໄມ້ນີ້ກໍເປັນປະໂຫຍດເລີຍເນາະພີ່ນ້ອງ ຕັດເອົານີ້ເລີຍ ຄັກ ເຂົາບໍ່ພໍກໍໄດ້ ຍັງໄດ້ອີກໄດ໋ນີ້ ລຳນີ້ເນາະ ມີປະໂຫຍດ. ງາມໆເລີຍພວກນີ້ ຄົນມາຊ່ວຍເພິ່ນເພີ່ມໜຶ່ງຄົນ ມີຈັກເພິ່ນເຮັດໄວເນາະພີ່ນ້ອງເນາະ. ຖ້າແມ່ນໃຊ້ເລື່ອຍມືນີ້ ປະໂທ້ ຍັງບໍ່ທັນງ່າຍເດ້ປານນີ້ ໄວອີ່ຫຼີຈັກນີ້. ເນາະ ກຶບກັບ ໂອ້ ສູງເດ້ພີ່ນ້ອງເອີຍ ປະມານ 2 ແມັດ 20 2 ແມັດ 10 ພຸ້ນຈັກ ຈາກບ່ອນນອນຂຶ້ນໄປເທິງອັນຂາວ. ຄັບ ປະໂຫຍດນະພີ່ນ້ອງ ຕົ້ນອັນນີ້ກະໃຊ້ການເຮັດກະທ່ອມໄດ້ເລີຍ. ເອົານະພີ່ນ້ອງ ຕອນນີ້ຖ້າຕະປູເນາະ ຕະປູ 2 ໂລ ທາງບ່າວຫຼ້າເພິ່ນໄປຊື້ຕະປູ ຂາດຕະປູ ເຜີໆນີ້ນະ ໜ້າຈະໄດ້ມຸງແລ້ວນະພີ່ນ້ອງ ເຜີໆກໍແອ້ມຜ້າແລ້ວ ຄິດວ່າ ແຕ່ບັນຫາເລື່ອງໄມ້ນະພີ່ນ້ອງ ກັງວົນເລື່ອງໄມ້ ແລ້ວຈັກຊິໄປຫາຢູ່ໃສເນາະ. ອໍ ກໍມີແຕ່ວ່າຊິໄດ້ອັນໂທໄປຖາມເຈົ້າຂອງທີ່ດິນຂໍໄມ້ອັນນີ້ເພິ່ນເພີ່ມເຕີມ ໃຫ້ທາງອ້າຍເພິ່ນເອົາອັນນີ້ໄປຕັດເອົາເລີຍ ໜ້າຈະໄດ້ຢູ່. ແຕ່ວ່າໄມ້ຊື່ວ່າຊິໜ້າຈະບໍ່ມີໃນດົງນີ້ເນາະພີ່ນ້ອງ ອາດຈະມີໄມ້ເປັນໄມ້ຕິ້ວໄມ້ຕ້າວເນາະ. ອັນນີ້ຢູ່ດົງເນາະ ໄມ້ວ່າຊິນະ ຢູ່ດົງ ໄມ້ຊື່ໆງາມໆຊີ້ເນາະ. ເອົາ ຕອນນີ້ເຮົາກໍໄດ້ຕັ້ງສອງເສົານະພີ່ນ້ອງ ຕະປູມາເພິ່ນກໍຊິດຳເນີນການເລີຍ. 3 ຄູນ 3 ນະພີ່ນ້ອງ ກະທ່ອມ ກໍຄືບ່າວພອນເປັນຄົນອອກແບບ 3 ຄູນ 3 ເນາະ. ກະທ່ອມກໍຊິຢູ່ຫວ່າງນີ້ ເຮືອນເພິ່ນຫາຈະ ສົມມຸດວ່າຊິຕັ້ງເຮືອນກໍຢູ່ບ່ອນນີ້ເດີພີ່ນ້ອງເດີເນາະ ກໍຊິອີກກະທ່ອມເພິ່ນເລີຍ. ເຮືອນເພິ່ນກໍບໍ່ເກີນ 4 ຄູນ 7 ກໍວ່າກັນໄປເນາະ ຫ້ອງລະ 2 ແມັດ. ນີ້ສົມມຸດວ່າເນາະ ເສົາໜຶ່ງຢູ່ນີ້ ດຽວບ່າວພອນໂຍກເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ແມັດ ຜູ້ຮອດພີ່ເນາະພີ່ນ້ອງ. ແຕ່ເຮືອນເພິ່ນປະມານ 5 ຄູນ 8 ກໍວ່າກັນໄປ ກໍພໍດີເລີຍໃນບ່ອນນີ້. ເປັນຈັ່ງໃດອ້າຍແກ້ວ ຮ້ອນບໍ່? ໂດຍ ຮ້ອນວ່າ ແດດກໍແຮງເນາະ. ເປັນໃດ ເພິ່ນເຮັດໄວບໍ່? ໄວ ໄວເນາະ. ໂດຍ ປັບເລີຍ ເພິ່ນມີຈັກ ຄັນແມ່ນໃຊ້ເລື່ອຍມືກໍຍາກເນາະ. ໂດຍ ກວ່າຈະແລ້ວບໍ່ແມ່ນງ່າຍອີກແຫຼະ. ໂດຍ ລາວເຮັດໄວແດ່ ທັງເລັວ. ເພິ່ນມີຜູ້ຊ່ອຍຄົນໜຶ່ງມາ. ໂດຍ ອ້າຍແກ້ວກໍຊ່ອຍເພິ່ນ ແລ້ວພີ່ນ້ອງ ພໍດີເປັນສາມຄົນ. ໂດຍ ອາດຊິບໍ່ແລ້ວກໍນ້ອຍແລ້ວ ຍາມມື້ແລງ. ຮະ? ມື້ນີ້ວ່າບໍ່ແລ້ວກໍນ້ອຍແລ້ວ. ບໍ່ແລ້ວກໍຈັກໜ້ອຍ. ໂດຍ ອໍ ບໍ່ແລ້ວກໍຈັກໜ້ອຍ ແມ່ນຄວາມເນາະພີ່ນ້ອງເນາະ. ໂດຍ ເ ຜີໆນີ້ອາດຈະ ເກືອບ ໄມ້ຄົບເພິ່ນອາດຈະແລ້ວໄດ໋. ຖ້າໄມ້ຄົບກໍແລ້ວແລ້ວມື້ນີ້. ຊິໄດ້ຢູ່ມາເຮືອນໃໝ່ແລ້ວ ເນາະ. ໂອເຄ ດຽວເບິ່ງຕູບກ່ອນເນາະພີ່ນ້ອງ. ແຕ່ວ່າບ່ອນຄາຍໄມ້ສີແປນນີ້ບໍ່ມີກໍມື້ນີ້ ຖ້າແມ່ນໃຊ້ໄມ້ສີແປນນະຄັກນີ້ ບ່ອນເພິ່ນປາກເດ້ ສີແປນຊີ້ຄັກ. ຫາຍາກ ໄມ້ສີແປນ. ທາງບ່າວຫຼ້າຊື້ເຫຼັກຕະປູມາແລ້ວ ຈັກໂລບ່າວຫຼ້າ? 2 ໂລ. 2 ໂລບໍ່? 8 ກັບ 10 ໂລ. ຕະປູຫຍັງແດ່ເຈົ້າຊື້ມານີ້? ຕະປູ 8 ກັບຕະປູ 10. ໂອ້ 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 ບໍ່ພໍກໍຈະໄດ້ໄປຊື້ໃໝ່. ອັນນີ້ ໂອ້ຍ ດຽວນີ້ຄືວ່າຕະປູຂຶ້ນເນາະ ໂລ 35 ນະ. ແມ່ນ ແລະແລ້ວແຕ່ຂະໜາດຂອງຕະປູບາງທີ. ທີ່ຈິງເພິ່ນຕ້ອງຂາຍສ່ຳກັນເນາະ. ແຕ່ເກົ່າຄືວ່າໂລ ເພາະມັນເປັນເຫຼັກເດ້ອັນນີ້. ດຽວນີ້ຂຶ້ນໄປ 5000 ເດ້. ຂຶ້ນບໍ່? ອໍ ປັບຂຶ້ນຂອງກໍໄດ້. ເພາະວ່າໃຫ້ຊ່າງເພິ່ນເນາະ. ເອົາເນາະພີ່ນ້ອງ ເພິ່ນກະດຳເນີນການເຮັດໄປເລື້ອຍໆເນາະ. ຕອນນີ້ກະກຳລັງອັນຕັ້ງເສົາສີ່ເສົາຂຶ້ນ ແລ້ວກະທຳການຕອກຈ້າຍວ່າຊັ້ນຊະ. ຕອນນີ້ເນາະພີ່ນ້ອງ ພາຍຸມາ ຟັນລຶກໆ ພີ່ນ້ອງ. ໂທ້ ລົມເນາະ ເພາະວ່າອາກາດຮ້ອນເບິດມື້ມື້ເວັນນີ້ເນາະ. ຕອນນີ້ກໍເປັນເວລາ 3 ໂມງກວ່າໆແລ້ວພີ່ນ້ອງເນາະ. ເພິ່ນກະດຳເນີນການໄປເລື້ອຍ ນີ້ແຫຼະ. ເພິ່ນກະຕອກໄປເລື້ອຍນະພີ່ນ້ອງ ເປັນໄມ້ເປັນລຳ. ຕອນນີ້ກໍທຳການນີ້ແຫຼະ ປັບປ່ຽນໃຫ້ມັນຕົງກັນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງໄວ້ສ່ຳນີ້ກ່ອນນະພີ່ນ້ອງເນາະ. ດຽວອັນມາພໍ້ກັນ EP ຕໍ່ໄປເດີເນາະພີ່ນ້ອງເນາະ. ເຊິ່ງບ່າວພອນກໍຈະມາອັບເດດເລື້ອຍໆເນາະພີ່ນ້ອງເນາະ ຈົນກວ່າກະທ່ອມຂອງອ້າຍແກ້ວຈະສຳເລັດເນາະພີ່ນ້ອງ. ເອົາລະພີ່ນ້ອງ ໄປກ່ອນເດີ ສະບາຍດີ ແລະ ສະຫວັດດີ.